ເປັນກຽດມອບໃນຄັ້ງນີ້. ຖ້າຊັ້ນຂໍຮຽນເຊີນທາງທ່ານ ທອງໄຫຼ ວິໄລພອນ ຮອງເລຂາພັກເມືອງ ຂຶ້ນເປັນກຽດມອບໃບສັນລະເສີນ. ເຈົ້າ ຂໍຮຽນເຊີນ. ຂໍສຽງຕົບມືແດ່ເດີ ມັນໜາວ ຕົບມືດັງໆ. ຖືມື້ນີ້ກໍຖືວ່າອາກາດມີຄວາມເໝາະສົມ ອາກາດມີຄວາມເໝາະສົມ ບໍ່ຮ້ອນບໍ່ໜາວ ພໍດິບພໍດີ. ຄັນໜາວປານນີ້ ພິທີກອນສອງຄົນນີ້ສັ່ນຕັບໆຢູ່ເທິງເວທີ ຢ້ານຢູ່ບໍ່ໄດ້ດົນປານນີ້ດອກເນາະ. ເຈົ້າ. ບັນຍາທ່ານນີ້ເດີ. ແລະ ສຳລັບທາງ ບັນຍາທ່ານນີ້ເດີ ທາງບັນດາທ່ານທີ່ບໍ່ສະດວກທີ່ມາຮັບກ່ຽວກັບໃບສັນລະເສີນ ດຽວຊິມາຊີມຈັກໜ້ອຍກ່ອນ ເຮົາຈະໄດ້ຈັດສົ່ງຕາມພາຍຫຼັງ. ໂຕໝາກກ້ຽງ ງານໝາກກ້ຽງຄັກແນ່. ແລະ ສຳລັບຮ້ານໄຮດຣາໂກນຮຸງກໍຄືເປັນຊາວຫວຽດນາມ ດຽວເພິ່ນກໍໄດ້ມີການປະກອບ ກ້ຽງເວລາເຮົາບໍ່ນີ້? ໃຫ້ແກ່ ໂອ້ ຈັກໜ້ອຍຈະຊິມາຫາລໍຊີມ ມາຖ່າຍຮູບກັນເດີ ຂໍອະນຸຍາດຖ່າຍຮູບແດ່. ປະກວດນາງສາວກ້ຽງຫວານປະຈຳປີ 2025 ນີ້ ບໍ່ເຄີຍມາຈັກເທື່ອເດ້ນີ້ ມາເປັນຄັ້ງແລກເລີຍ. ຂໍຂອບຄຸນໃຈນຳທ່ານຕົ້ນຮຸງຫຼາຍໆ ຫວັງວ່າໂອກາດໜ້າພາໃໝ່ ທີ່ໄດ້ຮັບການສະໜັບສະໜູນຈາກທ່ານອີກເທື່ອໃໝ່ໃນຄັ້ງຕໍ່ໄປ. ກ້ຽງຫວານ ຂໍອະນຸຍາດຖ່າຍແດ່ເດີ ຂໍອະນຸຍາດຖ່າຍແດ່ເດີ ແມ່ຄ້າເອີຍ. ໂຕ ໂອ້ ໝາກກ້ຽງເນາະ ຊິມາງາມໆເລີຍ. ຂໍອະນຸຍາດຖ່າຍແດ່ເດີ. ເຮົາກໍຊິໄດ້ກ້າວເຂົ້າສູ່ການຊົມໃນສິບນາງສາວ ເພິ່ນຈະຂຶ້ນມາເດີນໂຊອີກຮອບໜຶ່ງເນາະ ມາໃນຊຸດ ຈະເລາະໄປເລື້ອຍ ທຸກຄົນ ເລາະໄປເລື້ອຍ ໄປເບິ່ງເວທີນຳ ປະກວດ ມາເດີ ນາງສາວພ້ອມແລ້ວບໍ່? ເສື້ອຜ້າໜ້າແພມຸມ ເສື້ອຜ້າຜູ້ໄທ ໂອ້ ມີແຕ່ຊຸດງາມໆ. ເຈົ້າ ຖືວ່ານາງສາວພວກເຮົາມີຄວາມພ້ອມແລ້ວ ປັດຈຸບັນນີ້ໃນການແຕ່ງຕົວສຳເລັດເສັດສິ້ນເປັນທີ່ຮຽບຮ້ອຍ ແລະ ຍັງຜູ້ຊົມເຮົາພ້ອມບໍ່? ພ້ອມແລ້ວ. ທາງພຸ້ນ ຜູ້ຊົມຜູ້ເຊຍ ຊິແມ່ນເບີໃດເຊຍເອົາເນາະ ແລະ ໄປທາງໜ້າເວທີກ່ອນທຸກຄົນເດີ. ຂໍເຊີນນາງສາວ 10 ນາງສາວຂຶ້ນສູ່ເວທີ. ຂໍສຽງຕົບມືດັງໆ ຕ້ອນຮັບ 10 ນາງສາວອີກເທື່ອໜຶ່ງ. ໄປໜ້າເວທີກ່ອນທຸກຄົນເດີ ໜ້າເວທີກ່ອນ. ນາງສາວໝາຍເລກ 3 ນາງສາວເຈນນີ້ ພະໄຊສົມບັດ ອາຍຸ 20 ປີ ສູງ 160 ນ້ຳໜັກ 48 ສັດສ່ວນ 32 25 34 ຮ້ານບັດຈາຜ້າໄໝສົ່ງເຂົ້າປະກວດ. ຕໍ່ໄປແມ່ນນາງສາວໝາຍເລກ 6 ນາງສາວເຄັກນ້ອຍ ເພັດຍົນທອງ ອາຍຸ 17 ປີ ສ່ວນສູງ 160 ນ້ຳໜັກ 45 ສັດສ່ວນ 32 24 34 ສະຫະກອນສິນເຊື່ອ ແລະ ເງິນຝາກປະຢັດສະຫວັນແດນຄຳ ສົ່ງເຮົາປະກວດ. ໝາຍເລກ 8 ນາງສາວພອຍໄພລິນ ພັນທະວົງ ອາຍຸ 18 ປີ ສູງ 160 ນ້ຳໜັກ 45 ຊົມຜູ້ເຊຍທາງບ້ານ ແລະ ນະທີ່ນີ້ໄດ້ເຫັນແລ້ວ ມາໃນຊຸດຜູ້ໄທພີ່ນ້ອງ. ຖືວ່າຊຸດຜູ້ໄທນີ້ເປັນເອກະລັກສະເພາະຂອງເຜົ່າຜູ້ໄທເມືອງວັງອ່າງຄຳຂອງພວກເຮົາ ແລະ ຊຸດຜູ້ໄທບໍ່ມີຍາມເບື່ອ ບໍ່ມີຍາມເປີດ ນຸ່ງຍາມໃດກໍງາມຍາມນັ້ນ. ມື້ນີ້ທາງ 10 ນາງສາວໄດ້ງັດຫີບ ໄດ້ງັດຮີດແຕ່ອີປຸ ອີປູ ອີພໍ່ ອີແມ່ ມານຸ່ງ ຖືວ່າບັນດາທ່ານຜູ້ຊົມຜູ້ເຊຍທັງຫຼາຍ ໄດ້ມາໃນງານມື້ນີ້ ຖືວ່າຄຸ້ມທີ່ສຸດ ໄດ້ເຫັນເສື້ອຜ້າອາພອນ ແຕ່ລຸ້ນບັນພະບຸລຸດ ບາງຜືນ 300 400 ປີ. ໂອ້ຍ ຂ້າພະເຈົ້າຄິດວ່າເຫຼື້ອມຍາກໆ ພີ່ນ້ອງ ເປັນຕາສະອອນ. ອັນນີ້ແຫຼະຖືວ່າກ່ຽວກັບເສື້ອຜ້າອາພອນຂອງເຜົ່າຜູ້ໄທ ບໍ່ມີວັນຊິຕົກລຸ້ນ. ແລະຄັນຊັ້ນ ວິລະບູລີຂອງພວກເຮົາ ເປັນເມືອງໜຶ່ງທີ່ໄດ້ຂຶ້ນທະບຽນກ່ຽວກັບເສື້ອຜ້າອາພອນ ຂອງນ້ອງ ຄວາມສະເໝີພາບຂອງຍິງ ແລະ ຊາຍ ມີສິດເທົ່າທຽມກັນໃນທຸກດ້ານ ເພາະວ່າໃນຍຸກສະໄໝນີ້ ຜູ້ຍິງສາມາດຫາເງິນໄດ້ເທົ່າທຽມກັບຜູ້ຊາຍໄດ້. ເພາະສະນັ້ນ ຜູ້ຍິງ ແລະ ຜູ້ຊາຍມີສິດເທົ່າທຽມກັນໃນທຸກໆດ້ານ. ຂໍຂອບໃຈ. ປາດໂທ້ ການສະແດງສະຈັກກັນ ຖືວ່າຖືກຕ້ອງໄດ້ແລ້ວເວົ້າເນາະ. ເອົາ ນາງສາວອີກຄົນຕໍ່ໄປ ນາງສາວໝາຍເລກ 6. ມີຫົວຂໍ້ທີ່ມີຊື່ວ່າ ຄວາມສຳຄັນຂອງການສຶກສາ. ຄວາມສຳຄັນຂອງການສຶກສາ. ໂດຍ ສຳລັບນ້ອງແລ້ວ ນ້ອງຄິດວ່າການສຶກສາແມ່ນມີຄວາມສຳຄັນຫຼາຍ ບໍ່ວ່າຈະເປັນຕໍ່ຕົວເຮົາເອງ ແລະ ປະເທດຊາດ ແລະ ຍັງເປັນການເປີດໂອກາດໃນການຊອກຫາວຽກເຮັດງານທຳ ແລະ ເປັນຮາກຖານທີ່ສຳຄັນເພື່ອພັດທະ